ດີປ້າລຸງ ທັກທາຍສະບາຍດີເບິດສູ່ທຸກຄົນ ຊ່ອງບ່າວດາວບ້ານນາເດີຈ້າປ້າລຸງ. ເປີດພາບມາກໍເຫັນພໍ່ດາວໄຖນາເລີຍເດີຈ້າປ້າລຸງ. ເຮີ້ຍ. ເຮີ້. ແມ່ເຮັດຫຍັງ? ຖ່າຍຄລິບໃຫ້ພໍ່. ມາສະບາຍດີປ້າລຸງເລັວ. ຖ່າຍຄລິບປ້າລຸງ. ພຸ້ນ ໄປຢູ່ພຸ້ນ ໄປຢູ່ພຸ້ນ. ຖ່າຍຄລິບປ້າລຸງ. ເຮັດດີໆ ເຮັດດີ ໆ. ຖ່າຍຄລິບປ້າໝາ. ໂອ້ຍ ໂອ້ຍ ຢຽບໝາກເຄາະບໍ່? ຢຽບໝາກເຄາະ. ໄຖນາຊິ. ເຮີ້ຍ ໄຖນາເຮັດຫຍັງ? ໄຖນາເຮັດຫຍັງ? ໄຖນາຊິຫວ່ານວ່າຊີ້. ຊິຫວ່ານຫຍັງ? ຊິຫວ່ານ. ພໍ່ມາແລ້ວ ຖອຍ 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 ຖອຍມາໃຫ້ແມ່ໜ່ອຍ. ສະບາຍດີເດີ. ອຸ້ຍ ຢຽບຕີນ. ດຽວຕາຂຸມ ປ້າດຽວຕາຂຸມນີ້ ປ້າດຽວຕາຂຸມ ປ້າດຽວຕາຂຸມ. ຫຍັບໄປໃຫ້ປ້າລຸງເບິ່ງດູ ໄປພຸ້ນດູ. ຍິ້ມ ຍິ້ມ ຍິ້ມຫຼໍ່ດີກວ່າ. ປ້າລຸງ ໝາກເຄາະກະເລີ່ມຊິສຸກແລ້ວເດີຈ້າປ້າລຸງ ພາໄປເບິ່ງເດີຈ້າ. ນີ້ປ້າລຸງ ເຄາະມັນໜ່ວຍໃຫຍ່ແລ້ວບໍ່? ບັກນັ້ນນີ້ ຫຶ? ບັກນັ້ນນີ້ ບໍ່ຈັກຄືກັນ ຕົ້ນຈິກ ຕົ້ນຈິກຫຍັງ? ຕົ້ນຈິກເຮີ້ຍ. ຕົ້ນຈິກໃຜ? ຕົ້ນຈິກຫຳ. ຕົ້ນຈິກຫຳໃຜ? ຫຳນ້ອຍ. ເຮີ້ຍ ຕົບຍຸງໃຫ້ແຂງເລີຍ. ໄປ ໄປແລ້ວ ໄປແລ້ວ. ເອີ. ບໍ່ລົງເດ້. ກອດເອື້ອຍອີກບໍ່? ກອດ ກອດ ກອດ. ພໍ້ກັນຕອນເຊົ້າພີ່ນ້ອງເອີຍ ມື້ນີ້ກໍລົງມາໄຖນາ ໄຖນາຊິໄຖໄວ້ ຊິຫວ່ານເຂົ້າແຖວໜຶ່ງນີ້ນະ ຊິຫວ່ານແຖວຕົ້ນຂາມນີ້ແຫຼະພີ່ນ້ອງ ປະມານ 11 ໄຮ່ ເຂົາປູກບໍ່ຫຼາຍ ກໍເລີຍຊິຫວ່ານສ່ຳນີ້ ແຕ່ວ່າຍັງບໍ່ທັນຫວ່ານດອກ ໄຖໄວ້ອີກຫຼາຍມື້ຢູ່ ປະມານພຸ້ນແຫຼະ 4-5 ມື້ ຈັ່ງຊິມາໄຖກັບຄືນ ແລ້ວກໍຊິມາຫວ່ານ. ໄຮ່ເຮັດນາພີ່ນ້ອງເອີຍ ໄຮ່ໃຫຍ່ກໍວ່າຢາກຫວ່ານຢູ່ ແຕ່ວ່າມັນ ເຂົ້າເຮົາ ແນວເຂົ້າເຮົາບໍ່ຫຼາຍ. ຊິຫວ່ານແຖວນີ້ແຫຼະ ກຳລັງກຽມໄຖຫຸດ ໃຫ້ໄດ້ດຳນ້ອຍໆແດ່ພີ່ນ້ອງ ດຳຫຼາຍມັນກໍເມື່ອຍ. ໂອ້ໂຫ ເພາະວ່າເຮົາເລືອກຫວ່ານບ່ອນນີ້ ເພາະວ່າເຮົາຈະໄດ້ອ້ອມລວດງ່າຍເດ້ ເພາະວ່າໂຕນີ້ມັນກໍມີຮົ້ວແລ້ວ ເດັ່ງລົງໄປຫັ້ນ ຫານີ້ເຂົາເຈົ້າກໍມີຮົ້ວແລ້ວ ຂ້າງນີ້ ງ່າຍໆ ມັນຈັ່ງສະບາຍແດ່. ຄຶ້ມຝົນ ຄືຝົນຊິມາເລີຍ ຄຶ້ມ ຫາກຕອນນີ້ມີຝອຍໆລົງ ຝອຍໆລົງຈັກໜ້ອຍ ຊິມາຫຼືຊິຈັ່ງໃດແຫຼະ ຝົນກໍໄດ້. ໄຖນາພີ່ນ້ອງເອີຍ ລຸຍ ດິນກໍຍັງບໍ່ທັນອ່ອນປານໃດ ແຕ່ວ່າໄຖໄດ້ຢູ່ຊ່ວງນີ້. ແຖວນີ້ກໍເປັນດິນຊາຍປະສົມກັບດິນດາກພີ່ນ້ອງເອີຍ ດິນຊາຍປະສົມກັບດິນດາກ ເປັນດິນອອກມາເຫຼືອງໆຈັກໜ້ອຍ. ອອກເຫຼືອງໆຈັກໜ້ອຍໜຶ່ງ ລຸຍພີ່ນ້ອງເອີຍ ມາກໍຕື່ນມາກໍລຸຍເລີຍ ກິນນ້ຳຊະກ່ອນ. ກໍໄດ້ໄຮ່ໜຶ່ງ ວ່າຊິຫວ່ານຢູ່ຈັກ 11 ໄຮ່ພີ່ນ້ອງ ລອງເບິ່ງ 11 ໄຮ່ ມັນຊິໄດ້ຄ່າປຸ໋ຍບໍ່? ຊິລົງທຶນປຸ໋ຍຈັກສອບໜຶ່ງອະ 11 ໄຮ່. ຝົນມາແລ້ວພີ່ນ້ອງເອີຍ ຫຍິບໆແລ້ວ. ບໍ່ເຄີຍຫວ່ານຈັກເທື່ອດອກພີ່ນ້ອງ ຄັ້ງແລກ. ເມື່ອວານນີ້ເຫັນເຂົາເຈົ້າຫວ່ານ ກໍເລີຍວ່າ ເອົ້າ ຊິມາລອງຫວ່ານລອງເບິ່ງ. ບໍ່ເລືອກຫວ່ານໄຮ່ໃຫຍ່ ເພາະວ່າໄຮ່ໃຫຍ່ອັນ ເອົາໄວ້ດຳ ຄັນມັນບໍ່ງາມກໍຍັງວ່າມີໄຮ່ໃຫຍ່ ພໍໄດ້ກິນເຂົ້າ. ແຕ່ວ່າທີ່ເຮົາເລືອກຫວ່ານບ່ອນນີ້ກໍໜຶ່ງ ເຮົາມີນ້ຳເດ້ ນ້ຳຢູ່ທາງບົນ ນ້ຳໂຊລາເຊວເຮົາ ຢູ່ຂ້າງບົນ ແລ້ວມັນກໍຊິງ່າຍ. ເຊວນີ້ເປັ່ງໃສ່ໄຮ່ໃຫຍ່ກໍໄຫຼລົງມາເລີຍ. ຄັນຝົນບໍ່ມາ ເຮົາກໍສາມາດລ້ຽງມັນໄດ້ ລ້ຽງອັນເຂົ້ານາຫວ່ານເຮົານີ້ ເຮົາກໍເປັ່ງລົງ. ຝົນເປັນຝອຍມາແລ້ວ. ໂອ້ ໝາກຂໍປີນີ້ເບິ່ງດູ ເບິ່ງໝາກຂໍກັບມັນແກ່ ມັນເທົ່າໃດ ມັນໃຫຍ່ເທົ່າໃດແຫຼະ. ຍັງບໍ່ໃຫຍ່ຢູ່ ທາງອື່ນເຂົາສຸກແຫຼະ ທາງນີ້ຍັງບໍ່ໃຫຍ່ຢູ່ ໂພດໂພ ຍັງບໍ່ທັນໃຫຍ່ຢູ່ ໝາກຂໍກໍໄດ້. ຝົນມາ ຝົນຕົກລິນພີ່ນ້ອງເອີຍ. ນີ້ຝົນມາແລ້ວ. ຝົນຕົກແລ້ວ. ຫຼົບຝົນກໍຈັກຄາວພີ່ນ້ອງເອີຍ ຮົ່ມໄມ້ ຮົ່ມຄໍໃຫຍ່ແຫຼະ. ແຕ່ເກົ່າມີເຫັດອອກ ເຫັດຫູໜູມັນອອກ ແຕ່ວ່າບໍ່ເຫັນຊ້ຳ ບໍ່ອອກຊ້ຳ. ເປັນເບິດທຸກງ່າໄດ໋ພີ່ນ້ອງເອີຍ ໝາກຂໍນະ ໝາກຂໍໂຕນີ້ຄັນມັນສຸກລະຫວານ. ຫວານແບບເຮົາກ້ອຍອັນແຈ່ວແລ້ວກໍລອຍໆເລີຍເດ້ ກ້ອຍແຈ່ວແລ້ວກໍລອຍເລີຍ ເຫັນບໍ່? ປາດ ໝາກຂໍ ໂອ້ຍ ຫຼາຍອີ່ຫຼີ ສຸກນີ້ຄັກປານຫຍັງ. ໄຖນາກ່ອນພີ່ນ້ອງເອີຍ ບັດນີ້. ຕໍ່ພີ່ນ້ອງເອີຍ ຝົນຕົກມາ ຍັງລິນຢູ່ ຝົນກໍເປັນຟອຍນ້ອຍໆ ຟອຍແຍະໆໆ ລິນປານຍາມເດືອນ 11 ຍາມເດືອນ 9 ເດືອນ 10 ແລ້ວເນາະ ຝົນກໍໄດ້. ມາແຮງມາອີກແລ້ວ. ຝົນຝອຍ ເພາະວ່າມັນຄຶ້ມເດ້ ມັນຄຶ້ມ ເບິ່ງດູ ເປັນສາຍພຸ້ນ ເປັນຕາມັນຊິລົງແຮງຢູ່ ແຕ່ກໍຕົກພໍສ່ຳນີ້ແຫຼະ ບໍ່ແຮງປານໃດ. ມື້ນີ້ຈັກຊິແລ້ວບໍ່ແລ້ວແຫຼະ ໄຖນາກໍໄດ້ 11 ໄຮ່. ເອົາສ່ຳເຈົ້າຂອງໄວ້. ໂອ້ຍ ໄປເຮັດຫຍັງແຕ່ຕົກນ້ຳນະ. ຂອບຄຸນທີ່ເຂົ້າມາຮັບຊົມເດີປ້າລຸງ ຂອບຄຸນຫຼາຍໆ. ພົບກັນໃໝ່ຄລິບໜ້າ.